ເບັດຫັ້ນ ໃສ່ເບັດຫັ້ນຖືກກວ່າ ໃສ່ໝ້ອງນີ້. ມື້ນີ້ເຮົາມາເບິ່ງບ່າວແດນສະຕໍຣີໃສ່ຕາໜ່າງເນາະ ດັກປາຊິວ. ເຮົາມາເບິ່ງວ່າເພິ່ນຊິໄດ້ຫຼືບໍ່. ຄິດວ່າເພິ່ນຄືຊິໄດ້ຢູ່ເນາະ. ມັນບໍ່ມີເນາະ. ອັນນີ້ກໍຄືເຫຍື່ອຂອງເຮົາ ເປັນເຫຍື່ອປະສົມຂີ້ຫ້ຳກັບຫົວອາຫານ. ອັນນີ້ເຮົາມາປັນແບ່ງອັນນັ້ນເຫຍື່ອເດີພີ່ນ້ອງ ແບ່ງເປັນກອງເປັນກອງ ເພາະວ່າມັນມີຫ້າກອງ. ຊິເອົາເຫຍື່ອເຂົ້າໃນໄວ້ ດັກປາຊິວຢູ່ໜອງອີກ ກໍຊິໂອເຄເນາະ. ສູດເດັດ ສູດເດັດ. ເອົາພີ່ນ້ອງ ຊິໄດ້ລົງໃສ່ ລົງໃສ່ຢູ່ເນາະ. ເກີນສະຖານ. ປາກະເດີດນີ້ໂອເຄຢູ່ເນາະ ຫາບໍ່ເຫັນ. ຖ່າຍແລ້ວບໍ່? ຍັງຢອງເນາະ. ໂອເຄແລ້ວເນາະ. ໂອເຄແລ້ວ. ນ້ອງຍັງຢູ່ຫ້ອງເກົ່າ ຢູ່ບ່ອນອ້າຍໄປສົ່ງຫັ້ນບໍ່? ຍ້າຍແລ້ວເດ້. ຢູ່ໃສ? ລົງຊັ້ນສີ່. ແຕ່ວ່າແຖວນັ້ນຄືກັນ? ແມ່ນ. ໂອ້ ຜູ້ສາວຫຼາຍຂະໜາດເນາະ. ຫຼາຍ. ແຕ່ບາງທີເຂົາບໍ່ໄດ້ເຮັດວຽກຢູ່ຫັ້ນບໍ່? ເບິ່ງຝົນປະມານຢູ່ 12 ໂມງແລ້ວພີ່ນ້ອງເດີ ບ່າຍໆ ຕອນ ເຖິງເວລາຢາມຕາໜ່າງດັກປາຊິວແລ້ວເນາະ. ເຮົາມາເບິ່ງຊິໄດ້ບໍ່. ອັນນີ້ໝາຍທຳອິດ ເຮົາມາເບິ່ງວ່າມັນຊິພໍໄດ້ຢູ່ບໍ່. ໂອເຄຢູ່ ໝາຍນີ້ໂອເຄຢູ່. ຖ້ວຍນ້ອຍ ຖ້ວຍໜຶ່ງເນາະ ສ່ຳຖ້ວຍນ້ອຍ. ໄດ້ແຕ່ປາກະເດີດພີ່ນ້ອງ ກຸ້ງກໍບໍ່ມີ ຕາກ່ອນບໍ່? ປາຊິວກໍບໍ່ມີ. ອັນນີ້ເຮົາມາເບິ່ງໝາຍທີສອງເນາະ. ໂອ້ ໂຕນີ້ໄດ້ຢູ່ ໂຕນີ້ໄດ້ຢູ່ ໄດ້ກວ່າໂຕນັ້ນຢູ່. ໝາຍທີສອງ. ອັນນີ້ໝາຍທີສາມ. ໂຕນີ້ໂອເຄແລ້ວ ໂຕນີ້ ຫຼາຍຂຶ້ນ ຫຼາຍຂຶ້ນ. ເຊີນເນາະ ເຊີນໄອ້ນ້ອງມາ. ບັດນີ້ໝາຍທີສີ່ ມັນດົນມັນຕາຍ. ບ່ອນນີ້ໝາຍສຸດທ້າຍແລ້ວ. ໂອເຄພີ່ນ້ອງ ຫ້າໝາຍ ໄດ້ຖ້ວຍໃຫຍ່ເຕີບຢູ່. ໄດ້ແຕ່ປາກະເດີດ ກັບດັກປາກະເດີດ. ເຮົາວ່າຊິດັກປາຊິວ ແຕ່ໄດ້ປາກະເດີດ.